ສະບາຍດີ, ຂ້ອຍຊື່ ເຄນ ມັນເທວາ, ຜູ້ຈັດຕັ້ງບໍລິສັດ KP ເທວາ ຈຳກັດ. ກ່ອນທີ່ເຮົາຈະໄປຟັງສຽງປະກາດເວີຊັນທີໜຶ່ງ, ຂ້ອຍຂໍສະແດງຄຳຄິດເຫັນ. ເນື່ອງຈາກຕົວຂ້ອຍເປັນຊາວກະສິກຳມາຈາກຊົນນະບົດ, ຫາກະເຂົ້າມາຕັ້ງສຳນັກງານ ມາອາໄສຢູ່ນະຄອນຫຼວງວຽງຈັນ ຊ່ວງປີ 2023 ທີ່ຜ່ານມາ, ຈຶ່ງເຮັດໃຫ້ເງິນທຶນ ຫຼື ງົບປະມານໃນການໃຊ້ຈ່າຍໃນຊີວິດປະຈຳວັນ, ໃນການໃຊ້ຈ່າຍໃນບໍລິສັດມີຈຳກັດ. ອາຊີບຫຼັກໆໃນປັດຈຸບັນກໍຄືການໄປຂາຍຫອຍ, ຫອຍຄາງ, ຫອຍແຄງ ທີ່ລົງໃນຊ່ອງຢູທູບໃນ EP ກ່ອນໆ. ໃນປັດຈຸບັນນີ້ ເງິນກີບເຮົາກໍອ່ອນຄ່າຫຼາຍ, ມີບາງຊ່ວງມັນຂຶ້ນລາຄາກໍບໍ່ສາມາດເອົາມາຂາຍໄດ້. ບາງອາທິດ ຫຼື ບາງເດືອນ ເຮົາກໍບໍ່ມີງົບປະມານໃນການໄປເລາະປະກາດຊອກຫາຫຸ້ນສ່ວນ ເພື່ອມາອອກງົບປະມານ ມາຮ່ວມກັນຊີ້ນຳ ເຮັດໃຫ້ອົງກອນເຕີບໃຫຍ່ຄຽງຄູ່ກັບການຊ່ວຍເຫຼືອປະຊາຊົນລາວ ຊາວກະສິກຳຜູ້ທຸກຍາກ. ຈຶ່ງຢາກຂໍຝາກໃຫ້ທຸກຄົນຊ່ວຍກັນໃຊ້ພະລັງຂອງໂລກໂຊຊຽວທີ່ມີຢູ່ໃນມືຂອງແຕ່ລະຄົນ, ກົດໄລ, ກົດແຊ, ກົດຊັບສະໄຄຣບ໌ຄລິບວິດີໂອຂອງບໍລິສັດເຮົາ ເພື່ອເຮັດໃຫ້ເສດຖີ, ນັກທຸລະກິດ ຫຼື ອົງກອນທີ່ຢູ່ໃນນະຄອນຫຼວງວຽງຈັນ ຫຼື ທົ່ວປະເທດ ແລະ ຕ່າງປະເທດ ໄດ້ຮູ້, ໄດ້ເຫັນ, ໄດ້ຍິນ ແລ້ວໃຫ້ເພິ່ນເຫຼົ່ານັ້ນມາເປັນຫຸ້ນສ່ວນໃນບໍລິສັດ, ມາອອກງົບປະມານ ສ້າງລາຍໄດ້ເຂົ້າປະເທດຂອງເຮົາ. ໂດຍສ່ວນຕົວເຮົາຈະບໍ່ກ່ຽວຂ້ອງກັບເລື່ອງການເມືອງ, ແຕ່ເຮົາກໍຢາກໃຫ້ປະຊາຊົນລາວເຮົາມີແນວຄິດແບບປະເທດເກົາຫຼີໃຕ້. ມີຢູ່ຊ່ວງໜຶ່ງ ເສດຖະກິດພາຍໃນປະເທດຂອງເຂົາຕົກຕ່ຳ ຄືກັບປະເທດເຮົາໃນປັດຈຸບັນ. ປະຊາຊົນທີ່ມີຊັບສິນ ຫຼື ມີເງິນຄຳຂອງເຂົາເຈົ້າ ຮ່ວມກັນຊ່ວຍເຫຼືອ ບໍລິຈາກງົບປະມານໃຫ້ລັດຖະບານໄປແກ້ໄຂ ໄປໃຊ້ ເພື່ອເຮັດໃຫ້ປະເທດຂັບເຄື່ອນໄປໄດ້ ຈົນເຮັດໃຫ້ປະເທດເຂົາເຈົ້າຈະເລີນຄືປັດຈຸບັນ. ການໄປປະກາດຊອກຫາຫຸ້ນສ່ວນ ເພື່ອມາອອກງົບປະມານ, ຄອບຄົວ ພີ່ນ້ອງຂອງຂ້ອຍ ເຂົາເຈົ້າກໍບອກວ່າມັນເປັນໄປບໍ່ໄດ້ຫຼອກ, ມີແຕ່ຕ່າງປະເທດທີ່ເປັນໄປໄດ້. ປະເທດເຂົາເຈົ້າຖ້າມີແນວຄິດ, ມີໄອເດຍດ້ານທຸລະກິດ, ມັນຈະມີບໍລິສັດທີ່ກ່ຽວກັບການລົງທຶນໂດຍສະເພາະ. ແຕ່ປະເທດເຮົາ, ເຮົາທັງສົ່ງຈົດໝາຍ, ທັງປະກາດ, ທັງເຮັດຊ່ອງຢູທູບ ເພື່ອຫາຫຸ້ນສ່ວນ, ຫານັກທຸລະກິດ, ເສດຖີ ຫຼື ອົງກອນຜູ້ໃຈບຸນ, ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ. ປະກາດໄປແຕ່ຕົ້ນເດືອນ 5 ແລະ ນຳຈົດໝາຍໄປໃຫ້ຕາມຫ້າງຮ້ານຂາຍລົດ, ຕາມອົງກອນ ແລະ ຕາມເຮືອນຂອງທ່ານເສດຖີ, ນັກທຸລະກິດ, ຕູ້ຈົດໝາຍ ຫຼື ເໜັບໄວ້ໃນປະຕູເຮືອນ. ແຕ່ຜ່ານມາເປັນເວລາ 2 ເດືອນ, ຝາກເຖິງນັກທຸລະກິດ, ເສດຖີ, ນັກລົງທຶນ ຫຼື ອົງກອນພາຍໃນ ຫຼື ຕ່າງປະເທດ ຫຼື ລູກຫຼານຂອງຜູ້ນຳທີ່ເຮັດທຸລະກິດໄດ້ ມາເປັນຫຸ້ນສ່ວນລະດົມຄວາມຮູ້, ມາລະດົມຄວາມຄິດ ເພື່ອຊ່ວຍເຫຼືອຊາວກະສິກຳຜູ້ທຸກຍາກທີ່ຢູ່ທົ່ວປະເທດລາວເຮົານຳກັນ. ເຮັດໃຫ້ສັງຄົມ ຫຼື ຄົນໃນປະເທດເຮົາຮູ້ວ່າ ຖ້າຜູ້ໃດ ບໍ່ວ່າຮຽນຈົບ ຫຼື ຮຽນບໍ່ຈົບ, ຊົນເຜົ່າຊົນຊັ້ນໃດກໍຕາມ ທີ່ເປັນຄົນລາວ, ມີຄວາມຄິດ, ຄວາມຝັນ, ເຮັດດີ, ທຳດີ, ໂອກາດຍ່ອມມີໃຫ້ທຸກຄົນ. ມັນຈະເຮັດໃຫ້ລູກຫຼານປະຊາຊົນລາວເຮົາ ຜູ້ທີ່ມີຄວາມຄິດຄວາມຝັນໃຫຍ່ໃນການທີ່ຈະສ້າງຄວາມດີໃຫ້ແກ່ປະຊາຊົນ, ໃຫ້ແກ່ສັງຄົມ, ໃຫ້ແກ່ປະເທດລາວ, ກ້າທີ່ຈະອອກມາສະແດງ ເພື່ອພັດທະນາປ່ຽນແປງປະເທດລາວເຮົາໃນອະນາຄົດ. ຖ້ານັກທຸລະກິດ, ເສດຖີ ຫຼື ອົງກອນທີ່ໄດ້ອ່ານຈົດໝາຍ, ທີ່ໄດ້ຍິນສຽງປະກາດ ແລ້ວໄດ້ເຂົ້າມາຮັບຊົມຮັບຟັງຄລິບນີ້, ຢາກປະກອບສ່ວນດ້ານການອອກຄ່າໃຊ້ຈ່າຍໃຫ້ບໍລິສັດເຮົາໄປລະດົມທຶນ, ໄປຫາຫຸ້ນສ່ວນ, ເຮົາຍິນດີ ເຮົາຈະບໍ່ຂໍຄວາມຊ່ວຍເຫຼືອຈາກປະຊາຊົນທົ່ວໄປໃນດ້ານເງິນຄຳ, ແຕ່ເຮົາຢາກຂໍຄວາມຊ່ວຍເຫຼືອຈາກປະຊາຊົນທົ່ວໄປ ໂດຍການກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ຊ່ອງ YouTube ຂອງພວກເຮົາ ຫຼື ໂພສແຊສຽງປະກາດ. ໄປຟັງສຽງປະກາດເວີຊັນທີໜຶ່ງນຳກັນເລີຍເນາະ, ຫຼາຍໆທ່ານໜ້າຈະຍັງບໍ່ທັນໄດ້ຍິນ. ສະບາຍດີ, ພວກເຮົາບໍລິສັດ KP ເທວາ ຈຳກັດ ເປັນບໍລິສັດຂອງຄົນລາວທີ່ເປັນຊາວກະສິກຳ 100%. ພວກເຮົາຢາກມາຂໍລະດົມທຶນເພື່ອຫວັງປ່ຽນແປງການກະເສດຂອງລາວເຮົາໃຫ້ດີຂຶ້ນກວ່າເກົ່າ. ຂໍຄວາມເຫັນໃຈຈາກທຸກຄົນຟັງເຮົາໃຫ້ຈົບ. ຕົວຂ້ອຍຊື່ເຄນ ເທວາ ຜູ້ຈັດຕັ້ງບໍລິສັດ ເປັນຊາວນາ, ຊາວກະສິກຳຈາກຊົນນະບົດ. ໂດຍສ່ວນຕົວມີຄວາມຮັກ ແລະ ຫຼົງໄຫຼໃນດ້ານການກະເສດ, ຮັກຊ່ວຍເຫຼືອຜູ້ອື່ນ, ຊ່ວຍເຫຼືອສັງຄົມ ແລະ ຮັກການຮຽນຮູ້. ໄດ້ມີໂອກາດໄປເຫັນ, ໄປສຶກສາເຖິງຄວາມທຸກຍາກ, ຄວາມລຳບາກຂອງຊາວກະສິກຳຢູ່ຫຼາຍໆຂົງເຂດທາງພາກກາງ ແລະ ພາກໃຕ້ຂອງປະເທດເຮົາ. ຊາວກະສິກຳກວ່າ 80% ແມ່ນຍັງປູກຝັງແບບດັ້ງເດີມ, ເຮັດໃຫ້ຄຸນນະພາບ ແລະ ປະລິມານຜົນຜະລິດຕ່ຳ, ບໍ່ພໍຈຸນເຈືອຄອບຄົວ. ບາງປີຝົນຟ້າບໍ່ເປັນໃຈ ກໍເຮັດໃຫ້ຜົນລະປູກບໍ່ງອກບໍ່ງາມ. ຊາວກະສິກຳຈຳນວນຫຼາຍກໍເສຍເວລາ, ເສຍແຮງງານ, ເສຍເງິນທຶນ. ຫຼາຍຄອບຄົວກໍເປັນໜີ້ເປັນສິນ. ສິນຄ້າການກະເສດຂອງປະຊາຊົນທີ່ຜະລິດໄດ້ ສ່ວນຫຼາຍກໍບໍ່ມີຄຸນນະພາບ, ບໍ່ສາມາດສົ່ງອອກຕ່າງປະເທດໄດ້, ລົ້ນຕະຫຼາດເຕັມແຄມຖະໜົນ. ດ້ວຍສາເຫດທີ່ກ່າວມາ ຈຶ່ງເຮັດໃຫ້ຊາວກະສິກຳ ເຊິ່ງເປັນປະຊາກອນສ່ວນໃຫຍ່ຂອງປະເທດເຮົາຍັງທຸກຍາກ. ຂ້ອຍຈຶ່ງຈັດຕັ້ງບໍລິສັດນີ້ຂຶ້ນມາເພື່ອປູກຝັງດ້ວຍຄວາມຮູ້, ດ້ວຍເຕັກນິກ ເພື່ອເພີ່ມຄຸນນະພາບ, ເພີ່ມປະລິມານຜົນຜະລິດໃຫ້ເປັນທີ່ຕ້ອງການຂອງຕ່າງປະເທດ, ສ້າງລາຍໄດ້, ສ້າງກຳໄລເຂົ້າບໍລິສັດ, ຄຽງຄູ່ກັບການໃຫ້ຄວາມຮູ້, ສົ່ງເສີມ, ປຸກລະດົມໃຫ້ປະຊາຊົນມາປູກຝັງດ້ວຍຄວາມຮູ້, ດ້ວຍເຕັກນິກຢ່າງຈິງຈັງ ແລະ ທົ່ວເຖິງ ເພື່ອເຮັດໃຫ້ປະຊາຊົນລາວມີລາຍໄດ້ທີ່ດີ ແລະ ໝັ້ນຄົງກວ່າການໄປເປັນລູກຈ້າງຕ່າງປະເທດ. ເນື່ອງຈາກຜູ້ຈັດຕັ້ງບໍລິສັດເປັນພຽງຊາວກະສິກຳຈາກຊົນນະບົດ, ເງິນທຶນ ແລະ ຄວາມຮູ້ໜ້ອຍ, ແຕ່ມີຄວາມຝັນໃຫຍ່. ຫຼັງຈາກດຳເນີນກິດຈະການມາໄດ້ໄລຍະໜຶ່ງ, ເຫັນວ່າຍັງຂາດງົບປະມານ ແລະ ຄວາມຮູ້ຫຼາຍດ້ານໃນການບໍລິຫານອົງກອນ. ພວກເຮົາຈຶ່ງຢາກມາຂໍໂອກາດ, ຂໍລະດົມທຶນຈາກນັກທຸລະກິດ, ນັກລົງທຶນ ຫຼື ອົງກອນທັງພາຍໃນ ແລະ ຕ່າງປະເທດ ໃນຮູບແບບຫຸ້ນສ່ວນ ມາຮ່ວມຊີ້ນຳ, ມາໃຫ້ຄວາມຮູ້, ນຳພາອົງກອນໃຫ້ເຕີບໃຫຍ່, ຄຽງຄູ່ກັບການຊ່ວຍເຫຼືອປະຊາຊົນ, ຊ່ວຍເຫຼືອສັງຄົມລາວໄປນຳກັນ. ຖ້າທ່ານໃດສົນໃຈຢາກໃຫ້ຄຳຊີ້ແນະ ຫຼື ຢາກຮ່ວມລົງທຶນ, ສາມາດໂທນັດຟັງລາຍລະອຽດແນວທາງແຜນການຂອງບໍລິສັດກ່ອນຕັດສິນໃຈໄດ້ທີ່ເບີໂທ ແລະ ວັອດແອັບ 02099297999. ພວກເຮົາຫວັງຢ່າງຍິ່ງວ່າທ່ານຈະມາຊ່ວຍໃຫ້ໂອກາດບໍລິສັດນີ້ ມາຮ່ວມກັນເປັນສ່ວນໜຶ່ງໃນການທຳການປະຕິວັດການກະເສດຂອງລາວເຮົາໃຫ້ພັດທະນາ, ມາຮ່ວມກັນຊ່ວຍຜັກດັນພີ່ນ້ອງປະຊາຊົນລາວໃຫ້ຢາກກັບມາທຳມາຫາກິນຢູ່ບ້ານເກີດເມືອງນອນ, ຊ່ວຍເຮັດໃຫ້ວຽກການກະເສດເປັນທາງເລືອກແກ່ຄົນທີ່ຈົບປະລິນຍາແຕ່ຍັງເຕະຝຸ່ນຢູ່. ການກະເສດຄືປາກທ້ອງຂອງຄົນທົ່ວໂລກ. ດິນເຮັດການກະເສດຂອງປະເທດເຮົາຍັງຫຼວງຫຼາຍ, ມັນຄວນຈະສ້າງລາຍໄດ້ໃຫ້ແກ່ປະຊາຊົນ, ແກ່ປະເທດຫຼາຍກວ່າປັດຈຸບັນ. ເພື່ອຄວາມເຊື່ອໝັ້ນຂອງນັກລົງທຶນ, ພວກເຮົາຈະມອບຊັບສິນທັງໝົດຂອງບໍລິສັດໃຫ້ທ່ານບໍລິຫານ. ພວກເຮົາຮູ້ວ່າໃນໂລກນີ້ມີນັກທຸລະກິດ, ນັກລົງທຶນທີ່ໃຫ້ໂອກາດຈາກລາຍການ Shark Tank Thailand, ແຕ່ບໍ່ຮູ້ວ່າປະເທດລາວເຮົາຈະມີນັກທຸລະກິດ, ນັກລົງທຶນ ຜູ້ຢາກໃຫ້ໂອກາດ, ຢາກຊ່ວຍເຫຼືອສັງຄົມຫຼືບໍ່? ຂໍຂອບໃຈ.